Hi Hello ສະບາຍດີ ສະບາຍດີ ສະບາຍດີ. ຄລິບນີ້ເປັນອີກວລັອກໜຶ່ງຂອງຟອງວິດີໂອໂປຣດັກຊັນນຳ. ບໍ່ສະດວກເວີຍ ຖືກ້ອງບໍ່ຄ່ອຍຊັດ. ມື້ນີ້ມີຄົນຖາມກັນເຂົ້າມາ ມື້ຕະກີ້ນີ້ເນາະ ໃຊ້ໂປຣແກຣມຫຍັງເຮັດໜ້າປົກອ້າຍ ຊັ້ນເດ ອ້າຍ ໂຟໂຕຊອບ ວ່າ ຂໍໂທດນະ ໂຟໂຕຊອບຂ້ອຍໃຊ້ບໍ່ເປັນ ຂ້ອຍໃຊ້ແຕ່ອິລັສເຕເຕີເປັນ. ໃນຫຼັກການການສ້າງ ເອົາລະ ເຂົ້າເລື່ອງລະ ໃນຫຼັກການການສ້າງທຳເນວຂອງຢູທູບ ກໍຄືອິລັສເຕເຕີເປັນໂຕສ້າງ ເພາະວ່າວິທີຂອງຂ້ອຍຈະໃຊ້ວິທີແບບລຽບງ່າຍເນາະ ໃຊ້ວິທີແບບງ່າຍໆເລີຍ ໃຊ້ກ້ອງມືຖືຖ່າຍ ແລ້ວກະໃຊ້ອັນແຄັບມາເລີຍ. ວິທີການແຄັບກະແຄັບເອົາຢູ່ໃນວິດີໂອນັ້ນເລີຍ ເອົາໜ້າປົກຕົວໃດຕົວໜຶ່ງທີ່ວ່າເຮົາມັກໃນວິດີໂອນັ້ນມາເປັນໜ້າປົກເນາະ ວິທີການແຄັບ ແລ້ວມາໃສ່ ແລ້ວມາຕັດຕໍ່ໃນໂປຣແກຣມອິລັສເຕເຕີ ອັນນີ້ ໂປຣແກຣມອັນນີ້ເນາະ. ໂອເຄເນາະ ແລ້ວຖາມວ່າໃຊ້ເວີຊັນໃດອ້າຍ ເພິ່ນວ່າ ເວີຊັນ 2018 ເນາະ ເພາະວ່າຄອມຂ້ອຍຮັບໄດ້ແຕ່ເວີຊັນ 2018 ເນາະ. ຂໍວາງກ້ອງໃສ່ຫຼັງຄອມນີ້ກ່ອນ. ເອົາລະ ເອົາລະ ວັນນີ້ເພິ່ນຖາມວ່າຄອມນ້ອງ 2 ກິກຈະລົງໄດ້ຫວາ? ໄປຫາໂຫຼດ 32 ບິດມາ. ຄອມເຈົ້າ 2 ກິກ ແລ້ວມັນມີກາດຈໍບໍ່? ບໍ່ເຂົ້າໃຈເນາະ. ກະມື້ນີ້ກວນຕີນໜ້ອຍໜຶ່ງ ຢາກນອນລະ ມື້ນີ້ຊິກວນຕີນໜ້ອຍໜຶ່ງ ແລະ ຢາກຮູ້ບ່ອນໂຫຼດນະ ໂຫຼດກູເກີນນະ ແບບກູເກີນນະ ຢາກຮູ້ບ່ອນໂຫຼດ ໂຫຼດກູເກີນ. ມື້ນີ້ໃສ່ເສື້ອສີແດງເວີຍ ບໍ່ຢາກຄັກປານໃດ ເປັນເສື້ອຂອງສຳນັກເຕົານະ. ຟອງວິດີໂອນຸ່ງເສື້ອສຳນັກເຕົາ ໄປຄົນລະເລື່ອງລະ ໄປຄົນລະເລື່ອງລະ ໄປຄົນລະເລື່ອງແລ້ວ. ຟອງວິດີໂອໂປຣດັກຊັນ ມື້ນີ້ຊິມາແນະນຳວິທີການລົງ ເພາະວ່ານ້ອງເພິ່ນບອກວ່າ ໃຊ້ໂປຣແກຣມຫຍັງອ້າຍ ຄອມນ້ອງ 2 ກິກລົງໄດ້ບໍ່? ຄອມນ້ອງ 2 ກິກນີ້ນະ ມັນສາມາດລົງໂປຣແກຣມນີ້ໄດ້ບໍ່? ແລ້ວກະຊ່ວຍແນະນຳວິທີການລົງໃຫ້ນ້ອງແດ່. ໂອເຄ ໄປໜ້າຈໍຄອມ. ເຂົ້າມາກັນທີ່ໜ້າຈໍຂອງເດັສທັອບເນາະ ເດັສທັອບແລ້ວ ໂຫຼດມາແລ້ວເນາະ Adobe Illustrator 2018 64 ບິດ ເພາະວ່າຄອມຂ້ອຍ 64 ບິດເນາະ ຄອມຂ້ອຍ 64 ບິດ ລະບົບວິນໂດຂອງຂ້ອຍເປັນ 64 ບິດ ກະເຂົ້າມາທີ່ໂປຣແກຣມ ກົດ ຊິລົງໄດ້ບໍ່ນໍ ຄອມຂ້ອຍ ພໍດີເລີຍ ບໍ່ທັນໄດ້ລົງເລີຍ ວ່າຊິລົງຢູ່. ຊ່ວງນີ້ຟອງບໍ່ໄດ້ລົງວິດີໂອລະຄອນ ຫຼືວ່າບົດເພງພໍປານໃດເນາະ ເຂົາສະຫງວນລິຂະສິດໄວ້. ລົງໄປລະ ຊິຢ່າເອີເລີເດີ ເພາະວ່າ CPU ຕ່ຳ ກໍເລີຍຄ່ອນຂ້າງມີບັນຫາຫຼາຍໜ້ອຍໜຶ່ງ ແຕ່ໃຈເຢັນທີ່ສຸດ. ໂອ້ຍ ຢາກນອນແລ້ວເວີຍ ມື້ອື່ນນີ້ກໍເບິ່ງເຂົ້າພັນສາແລ້ວໄປໃສ່ບາດ ໄປໃສ່ບາດຍາດພົກ ໄປໃສ່ແລ້ວຍັງເດີ ຄັນໄປຕັກຜິດໄປ ໄປຕັກນີ້ ເພິ່ນໄປໃສ່ໂຕໄປຕັກເອົານີ້ຜິດບາດແລ້ວ ຂອງພະຂອງເຈົ້າ. ເອົ້າ ມັນສະມັງງ່າຍແທ້ບາງຄຳ. ອາດຈະເປັນ ແລະ ວິດີໂອນີ້ຢ່າໃຫ້ມັນເສຍລະ ຊ່ວຍໄລ ຊ່ວຍແຊ ຊ່ວຍສົ່ງລິງນີ້ໄປກວນຕີນຄົນອື່ນແທນຂ້ອຍໄດ້ກໍໄດ້ ແລະ ຂອບໃຈທີ່ເຈົ້າແຊໃຫ້ ຂອບໃຈທີ່ເຈົ້າກົດໄລໃຫ້ ຂອບໃຈທີ່ເຈົ້າກົດຕິດຕາມໃຫ້ ແລະ ຂອບໃຈທີ່ເຈົ້າເບິ່ງຈົນຈົບເນາະ. ສຳລັບຄລິບນີ້ ສະບາຍດີ ສະບາຍດີ.